ສະບາຍດີເນາະ, ຫຼັງຈາກທີ່ວ່າໄດ້ມາເຮັດວຽກຢູ່ເມືອງສະໝັນ ແຂວງຜົ້ງສາລີຫຼາຍເທື່ອແລ້ວເນາະ, ມື້ນີ້ຊິມາຣີວິວກ່ຽວກັບຕົວເມືອງໃຫ້ເບິ່ງເນາະ. ອັນນີ້ຄືເມືອງສຳພັນ ເປັນເທດສະບານເມືອງເລີຍເນາະ, ເຊິ່ງວ່າເຂົ້າມາໃນຕົວເມືອງຈາກປະຕູໂຂງແລ້ວເນາະ, ເຮົາກໍຊິເຫັນບັນຍາກາດ. ນີ້ຄືເສັ້ນທາງເຂົ້າມາ, ເຮົາຊິໃຫ້ເບິ່ງກ່ຽວກັບບັນຍາກາດເນາະ. ອັນນີ້ຄືເສັ້ນທາງຢູ່ໃນເທດສະບານເລີຍ. ຄວາມຈິງແລ້ວມັນກໍເປັນທາງປູຄອນກຣີດເນາະ, ແຕ່ວ່າມັນໄດ້ເປ່ເພເປັນສ່ວນຫຼາຍແລ້ວ. ນີ້ຄືເປັນເມືອງເນາະ, ເປັນເມືອງນ້ອຍໆ. ເມືອງສຳພັນນີ້ຊິຕັ້ງຢູ່ລຽບຕາມນ້ຳອູເນາະ, ເຊິ່ງວ່າຢູ່ກ້ອງເຂື່ອນປະມານ 8 ກິໂລແມັດ. ເປັນເມືອງນ້ອຍໆ ແຕ່ວ່າຄວາມໜາແໜ້ນກະພໍສົມຄວນເນາະ, ເບິ່ງຈາກພາບຢູ່ໃນເທດສະບານເມືອງເລີຍ, ເຮົາຊິເຫັນວ່າຕິດກັບນ້ຳອູເລີຍເນາະ. ເຊິ່ງເມືອງສຳພັນນີ້ສ່ວນຫຼາຍເຮົາຊິເຫັນແຕ່ສາມແຍກເນາະ, ບໍ່ມັກກົດເຫັນສີ່ແຍກ ແລ້ວກະມີປະມານຢູ່ຫ້າຫົກສາມແຍກນີ້ແຫຼະ. ແຕ່ເທດສະບານແທ້ໆນີ້ເຂົາເຈົ້າຊິປູຄອນກຣີດທົ່ວເມືອງເລີຍເນາະ, ແຕ່ວ່າປັດຈຸບັນນີ້ເຮົາສັງເກດເຫັນວ່າບາງບ່ອນກໍຢາກເປ່ເພແລ້ວ. ນີ້ຄືອັນຕະຫຼາດຂອງເມືອງເນາະ, ເຊິ່ງວ່າຈະມີຮ້ານຂາຍເສື້ອຜ້າຕ່າງໆ ສາມສີ່ຮ້ານ ແລ້ວກໍມີຮ້ານຂາຍຜັກ ຜັກສົດ, ບາງມື້ກໍມີ ບາງມື້ກໍບໍ່ມີເນາະ, ມີສອງສາມຮ້ານນີ້ລະ. ເຮົາຊິໃຫ້ເບິ່ງ ອັນນີ້ຄືຈຸດໃຈກາງຂອງເມືອງເລີຍນີ້ເນາະ, ບັນດາຜັກຕ່າງໆທີ່ຢູ່ໃນຕະຫຼາດມີ. ສຳລັບຊີ້ນໝູ ຊີ້ນງົວແມ່ນບໍ່ຄ່ອຍມີ ແຕ່ວ່າປາມີເປັນບາງມື້ເນາະ, ເພາະວ່າເຂົາເຈົ້າອາໄສຫາປາຢູ່ນ້ຳອູ ເອົາເພື່ອມາຂາຍໃນຕະຫຼາດແຫ່ງນີ້. ຮອດນີ້ກໍຖືວ່າຈົບເນາະ, ຂອບໃຈສຳລັບຜູ້ທີ່ເຂົ້າມາເບິ່ງຄລິບ.